ຽນວິຊາພາສາ ສາວຄູມີຮູບພາບງາມມາໃຫ້ເບິ່ງເດີ ມີຮູບພາບຫຍັງນໍ ແລ້ວໃຫ້ພວກຫຼານເວົ້າເດີ ພວກຫຼານເດີ ວ່າມັນແມ່ນຮູບພາບຫຍັງເນາະ. ສາວຄູຈະມີມາໃຫ້ເບິ່ງ ຮູບພາບຫຍັງນໍ ຕິກຕອກ ຕິກຕອກ ແມ່ນຮູບພາບຫຍັງບໍ່? ຮູບພາບຫຍັງນີ້? ລົດຕຸກໆ ເຄີຍຂີ່ບໍ່? ເຄີຍຂີ່ບໍ່? ໂອ້ ແຕ່ລະຄົນກໍມີລົດໃຫຍ່ເນາະ ແຕ່ລະເຮືອນມີລົດໃຫຍ່ ພໍ່ແມ່ມາສົ່ງແມ່ນບໍ່? ອັນນີ້ເອີ້ນວ່າລົດຕຸກໆເນາະ ພວກຫຼານເນາະ. ອ້າວ ຕໍ່ໄປ ເດີ ສາວຄູຂໍໂທດເນາະ ຕໍ່ໄປ ລົດຫຍັງລູກ? ລົດຫຍັງນີ້? ລົດຖີບແມ່ນບໍ່? ພວກຫຼານມີແມ່ນບໍ່? ຢູ່ເຮືອນຢູ່ຊານອາດຈະມີເນາະ ຂີ່ຫຼິ້ນອອກກຳລັງກາຍແມ່ນບໍ່ພວກຫຼານ? ຕິກຕອກ ຕິກຕອກ ຮູບຕໍ່ໄປ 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 ແມ່ນຮູບ ຕຶ້ງ ຮູບຍົນ. ໂອ້ຍ ຍົນ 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 ຍົນນີ້ຂີ່ຢູ່ໃສເດ? ຍົນນີ້ຂີ່ຢູ່ເທິງອາກາດແມ່ນບໍ່? ເອົາ ເປັນຫຍັງສາວຄູຄືເອົາຮູບມາໃຫ້ເບິ່ງ? ເປັນຫຍັງຄືເອົາຮູບມາໃຫ້ເບິ່ງ? ເພາະວ່າມື້ນີ້ເຮົາຈະມາຮຽນກ່ຽວກັບການຂຽນຊື່ຮູບພາບເນາະ ພວກຫຼານເນາະ. ເອົາ ຮູບຍົນນີ້ເນາະ ເຮົາກໍຕ້ອງຂຽນວ່າຈັ່ງໃດ? ຫຼືວ່ານີ້ ບ້ານເຮົາເອີ້ນເຮືອບິນແມ່ນບໍ່? ສ່ວນຫຼາຍເຂົາກໍເອີ້ນຍົນເນາະ ພວກຫຼານເນາະ. ເຮືອບິນເນາະ ເຮົາກໍຕ້ອງຂຽນວ່າ ຮ ເຮືອ ເຮືອ ບ ອິນ ບິນ ແມ່ນບໍ່? ເພາະວ່າເຮົາຈະມາຮຽນຂຽນຊື່ຮູບພາບເນາະ ເນາະ. ເອົາໄປເບິ່ງ ເຮົາຈະມີຮູບພາບອີ່ຫຍັງເນາະ ພວກຫຼານ? ບົດທີ 25 ຄືເກົ່າເດີ ຢູ່ໃນປຶ້ມຂອງຫຼານເດີລູກເດີ. ຂໍ້ທີ 3 ເນາະ ພວກຫຼານເນາະ. ຂໍ້ທີ 3 ຂຽນຊື່ຮູບພາບ. ນີ້ ຂຽນຊື່ຮູບພາບເນາະ. ຮູບຫຍັງລູກ? ໂຕເຜິ້ງ. ລະວັງກອດມືເດີ ພວກຫຼານເດີ. ນີ້ເດ້ ປຶ້ມ ແມ່ນບໍ່? ນີ້ເດ້ ສີຫຍັງລູກ? ສີເຫຼືອງເນາະ. ຫຍັງນີ້ລູກ? ຫຍັງນີ້ເອົາໄວ້ໃສ່ກັນແດດ ຍາມເຂົາເຈົ້າດຳນາກ່ຽວເຂົ້າ ກຸກເນາະ ພວກຫຼານເນາະ. ອັນນີ້ເດ້? ນີ້ແມ່ນຕຽງເອົາໄວ້ນອນເນາະລູກເນາະ. ນີ້ເດ້? ນີ້ແມ່ນແຫວນເນາະ ພວກຫຼານເນາະ. ແລ້ວພວກຫຼານຮູ້ແລ້ວເນາະ ແຕ່ລະຮູບເປັນຮູບຫຍັງແມ່ນບໍ່? ແລ້ວຄຳສັບກໍເຄີຍຮຽນມາແລ້ວແມ່ນບໍ່? ເພາະວ່າບົດທີໂຕນີ້ເນາະ ເປັນບົດຝຶກຫັດ ໝາຍຄວາມວ່າເຮົາຕ້ອງເອົາບົດຮຽນເກົ່າມາຮຽນເນາະ ພວກຫຼານເນາະ. ພວກຫຼານກໍເອົາມາຂຽນຕື່ມໃສ່ແມ່ນບໍ່? ຄຳວ່າເຜິ້ງ ບາດນີ້ພວກຫຼານເດີ ຄຳວ່າເຜິ້ງ ໂຕອີ່ຫຍັງລູກ? ພະຍັນຊະນະອີ່ຫຍັງ? ພະຍັນຊະນະ ຜ ແມ່ນບໍ່? ຜ ສະຫຼະ ເອົ້າ ຂໍໂທດເດີລູກເດີ ຜ ສະຫຼະ ເອິງ ໄມ້ໂທ ເຜິ້ງ ແມ່ນບໍ່? ເຮົາກໍເອົາມາຂຽນຕື່ມໃສ່ ຜ ເອິງ ເພິງ ໂທ ເຜິ້ງ. ອັນນີ້ເດ້ ປຶ້ມ ນີ້ເດ້ ສີເຫຼືອງ ພວກຫຼານກໍຂຽນໃສ່ເດີລູກເດີ. ແລ້ວເນາະ ບາດນີ້ ໂຕນີ້ງ່າຍບໍ່? ງ່າຍເນາະ ງ່າຍໆ. ບາດນີ້ຂໍ້ຕໍ່ໄປລູກ ນີ້ ຂໍ້ຕໍ່ໄປ ຂໍ້ທີ 4 ເນາະ. ຂໍ້ທີ 4 ນີ້ສຳຄັນເດີພວກຫຼານເດີ ເພາະວ່າຫຼັງຈາກທີ່ເຮົາອ່ານແລ້ວເນາະ ຮູ້ຄວາມໝາຍແລ້ວ ເຮົາຕ້ອງໄປແຕ່ງແມ່ນບໍ່? ສະນັ້ນພວກຫຼານຕ້ອງຕັ້ງໃຈຟັງເນາະພວກຫຼານເນາະ. ຂໍ້ທີ 4 ເພິ່ນວ່າ ອ່ານແລ້ວສົນທະນາເພື່ອຊອກຫາຄວາມໝາຍ. ນີ້ເນາະ ພວກຫຼານຕ້ອງອ່ານນຳສາວຄູ ແລ້ວກໍສົນທະນານຳສາວຄູ ແລ້ວກໍຮູ້ຄວາມໝາຍຂອງຮູບເນາະ ພວກຫຼານເນາະ. ເອົາ ເຮົາມາເບິ່ງເນາະ ທຸກມື້ຄວນລ້າງ ຖູ ບ້ວນ ຟອຍຖູແຂ້ວ ຢາຖູແຂ້ວ ສະອາດ ເບື້ອງເທິງ ເບື້ອງລຸ່ມ ທາງໃນ ທາງນອກ. ນີ້ພວກຫຼານ ຫຼັງຈາກອ່ານແລ້ວເນາະ ບາດນີ້ເຮົາອ່ານນຳສາວຄູເນາະ. ເອົາ ໂຕນີ້ມື້ໃຫ້ອ່ານສອງເທື່ອແຊເນາະ ອ່ານສອງເທື່ອນຳສາວຄູເດີ. ທຸກມື້ ທຸກມື້ ຄວນ ຄວນ ລ້າງ ລ້າງ ຖູ ຄວນ ເອົາ ຄວນແນວໃດ? ສິ່ງທີ່ຄວນເຮັດ ຫຼືວ່າບໍ່ຄວນເຮັດເນາະ. ສິ່ງທີ່ຄວນເຮັດກໍຄືສິ່ງທີ່ເຮັດສິ່ງທີ່ດີເນາະ, ສິ່ງທີ່ບໍ່ຄວນເຮັດກໍຄືສິ່ງທີ່ບໍ່ດີ ຄືອີ່ຫຍັງ ເຂົາເອີ້ນວ່າບໍ່ຟັງຄວາມພໍ່ແມ່ ຈັ່ງຊີ້ແມ່ນສິ່ງທີ່ບໍ່ຄວນເຮັດເນາະ ພວກຫຼານເນາະ. ລ້າງ ໂອ້ ລ້າງກໍງ່າຍໆເນາະ, ລ້າງຜັກ ລ້າງໜ້າ ລ້າງອີ່ຫຍັງຕ່າງໆ ເອົານ້ຳລ້າງເນາະ ພວກຫຼານເນາະ. ຖູ ຖູແນວໃດ? ມີຫຼາຍຖູເນາະ, ຖູເຮືອນ ຫຼືວ່າຖູແຂ້ວເນາະ ພວກຫຼານເນາະ. ບ້ວນ ບ້ວນໝາຍຄວາມວ່າເນາະ ເວລາເຮົາແປງຟັນແມ່ນບໍ່ ເຮົາກໍຕ້ອງເອົານ້ຳໃສ່ປາກ ແລ້ວກໍບ້ວນອອກເນາະ ພວກຫຼານເນາະ. ຟອຍຖູແຂ້ວ ໂອ້ຍ ອັນນີ້ຟອຍຖູແຂ້ວເນາະ ຈັກ ຫຼືວ່າເອີ້ນວ່າແປງສີຟັນ ຫຼືວ່າແປງຖູແຂ້ວເນາະ ພວກຫຼານເນາະ. ຢາຖູແຂ້ວ ນີ້ ຢາຖູແຂ້ວກໍຕ້ອງ ເວລາເຮົາແປງຟັນ ເຮົາກໍຕ້ອງມີຢາຖູແຂ້ວໃສ່ແມ່ນບໍ່?